ວັນທີ 7 ມັງກອນຜ່ານມາ, ວິທະຍາຄານເຕັກນິກການທະຫານໄດ້ຈັດຕັ້ງເຜີຍແຜ່ຄຳສັ່ງແນະນຳຂອງກະຊວງປ້ອງກັນປະເທດ ວ່າດ້ວຍການພິຈາລະນາຕຳແໜ່ງວິຊາການຄູໃນກອງທັບ, ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ຟອງສະໝຸດ ພົນທິລາດ ອຳນວຍການ ຫົວໜ້າການທະຫານ, ມີບັນດາຄະນະພັກ, ຄະນະອຳນວຍການ, ຄະນະຫ້ອງ, ຄະນະວິຊາ, ສູນຝຶກຫັດທົດລອງເຂົ້າຮ່ວມ. ສະຫາຍພັນເອກ ຈັນທອງ ພົມຂັນໄຊ ໄດ້ຜ່ານສະໜົດນຳສົ່ງ ແລະ ຄຳສັ່ງແນະນຳຂອງກະຊວງປ້ອງກັນປະເທດ ວ່າດ້ວຍການຈັດຕັ້ງປະຕິບັດດຳລັດຂອງນາຍົກລັດຖະມົນຕີ ວ່າດ້ວຍຕຳແໜ່ງວິຊາການຄູລະດັບຕ່ຳກວ່າສະຖາບັນການສຶກສາຊັ້ນສູງ ສະບັບເລກທີ 209/ນຍ ໃນຂອບເຂດກະຊວງປ້ອງກັນປະເທດ, ເຊິ່ງກະຊວງປ້ອງກັນປະເທດໄດ້ມີຄຳສັ່ງໃຫ້ບັນດາສະຖາບັນການສຶກສາທົ່ວກອງທັບເປີດກອງປະຊຸມສະພາວິທະຍາສາດຂັ້ນຕົ້ນ, ຄົ້ນຄວ້າປະເມີນຜົນການສອນຂອງຄູ, ຜົນງານທາງວິຊາການ, ຄຸນສົມບັດສິນທຳປະຕິວັດ, ຜູ້ມີເງື່ອນໄຂຂໍຕຳແໜ່ງວິຊາການຄູໃນລະດັບຕ່ຳກວ່າສະຖາບັນການສຶກສາຊັ້ນສູງ, ເຊິ່ງປະກອບມີສີ່ຕຳແໜ່ງ ແລະ ເງິນອຸດໜູນຕຳແໜ່ງວິຊາການຄູດັ່ງນີ້: ຂັ້ນຄູປະສົບການຈະໄດ້ຮັບເງິນອຸດໜູນເທົ່າກັບ 40% ຂອງເງິນເດືອນ, ຂັ້ນຄູຊຳນານການຈະໄດ້ຮັບເງິນອຸດໜູນ 60% ຂອງເງິນເດືອນພື້ນຖານ, ຂັ້ນຄູຊ່ຽວຊານຈະໄດ້ຮັບເງິນອຸດໜູນເທົ່າກັບ 80% ຂອງເງິນເດືອນພື້ນຖານ ແລະ ຂັ້ນຄູຊ່ຽວຊານອາວຸໂສຈະໄດ້ຮັບເງິນອຸດໜູນເທົ່າກັບ 100% ຂອງເງິນເດືອນພື້ນຖານ, ແລ້ວນຳສະເໜີຕໍ່ສະພາວິທະຍາສາດການທະຫານກະຊວງປ້ອງກັນປະເທດ ແລະ ຍັງໄດ້ຜ່ານແຈ້ງການພິຈາລະນາຕຳແໜ່ງວິຊາການຄູ ໂດຍມີມາດຖານດ້ານແນວຄິດຄຸນສົມບັດ, ດ້ານໜ້າທີ່ຄວາມຮັບຜິດຊອບ ແລະ ດ້ານຜົນງານທາງວິຊາການ, ເຊິ່ງແຕ່ລະດ້ານມີຄະແນນສະເລ່ຍ 80% ຂຶ້ນໄປ. ຈາກນັ້ນ, ສະຫາຍພັນເອກ ສຸດໃຈ ລືໄຊສົມບັດ ຮອງອຳນວຍການ ຫົວໜ້າຫ້ອງອົບຮົມ ກໍໄດ້ຜ່ານຂໍ້ຕົກລົງຂອງອຳນວຍການວິທະຍາຄານເຕັກນິກການທະຫານ ວ່າດ້ວຍການປັບປຸງ ແລະ ສ້າງໂຄງການຫຼັກສູດຊັ້ນກາງຢູ່ວິທະຍາຄານເຕັກນິກການທະຫານ ເພື່ອແນໃສ່ກໍ່ສ້າງປັບປຸງຫຼັກສູດລະບົບຊັ້ນກາງສີ່ເປົ້າໝາຍ ໃຫ້ມີຄຸນນະພາບ ແລະ ຖືກຕ້ອງຕາມບາດກ້າວຂັ້ນຕອນຂອງກະຊວງສຶກສາທິການ ແລະ ກິລາວາງອອກ ໃຫ້ມີເນື້ອໃນຮັດກຸມ, ມີປະສິດທິພາບ ແລະ ມີຜົນສຳເລັດໃນທິດຍົກສູງຄຸນນະພາບການສຶກສາຢູ່ວິທະຍາຄານເຕັກນິກການທະຫານ ໃຫ້ໄດ້ມາດຖານທຽບເທົ່າກັບສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດ.